2026 ຕ້ອງເປັນຜູ້ໃໝ່ນຳກັນ. ກາຍສະອາດ ໃຈສະອາດ ມີຄວາມບໍລິສຸດທາງກາຍທາງໃຈ ບໍ່ມີພິດບໍ່ມີໄພ ບໍ່ມີເວນບໍ່ມີສັດຕູ ບໍ່ມີຜູ້ພະຍາບາດອາຄາດຈອງເວນກັນ. ຂໍເຮົາຮູ້ຈັກເອົາເຮົາເອງເຂົ້າມາສູ່ກອບສູ່ກົດ ຊ່ວຍຕົວເອງຜັດລ້າງທາງກາຍທາງໃຈ ສະໝອງປະສາດຄືນລະບົບ ເຊັກຄືນ ເອົາສະຕິປັນຍາເຊັກ ເອົາການພິນິດພິຈາລະນາເຊັກ ໃຫ້ເຫັນຄວາມປ່ຽນແປງ ເຫັນວ່າເຮົາອອກຈາກໂລກໜ່ວຍນີ້ໄດ້ຈັກເປີເຊັນ ອອກຈາກອັນໃດໄດ້ແດ່. ເຮົາຕ້ອງຮູ້ຈັກທົບທວນຫາ